ບາຍດີເນາະ ມາເຈີກັນອີກແລ້ວກັບຂ້າພະເຈົ້າແສນທະວີເນາະ. ມື້ນີ້ຊິພາມາໃນປ່າເນາະ ເພາະວ່າປ່າຫາງນາ. ມື້ນີ້ຊິພາໄປຫາມອນ ມອນນ້ອຍ ບ້ານຂ້ອຍເອີ້ນມອນນ້ອຍເນາະ ວ່າມັນຊິເປັນຕົ້ນແນວໃດເນາະ. ເຮົາມາເບິ່ງກັນໄດ້ເລີຍເນາະ ໄປຫາໄດ້ເລີຍ ຕາມມາເລີຍ ຕາມມາເລີຍ. ໂອ້ ພໍແລ້ວ ພໍແລ້ວ. ນີ້ເນາະ ນີ້ເພິ່ນເອີ້ນວ່າມອນນ້ອຍ ທີ່ເຮົາຊິເອົາໄປເຮັດວຸ້ນກິນມື້ແລງເນາະ. ແລະ ວິທີການເຮັດວຸ້ນຊິເປັນແນວໃດນັ້ນ ຕິດຕາມເບິ່ງ ຕິດຕາມເບິ່ງຕອນແລງເນາະ ຊິເຮັດວ່າ ແລ້ວກໍຄວາມແຊບມັນຊິເປັນແບບໃດເນາະ. ອັນນີ້ຄືຕົ້ນມອນນ້ອຍ. ສະບາຍດີເນາະ ມາເຈີກັນອີກແລ້ວກັບຂ້າພະເຈົ້າແສນທະວີເນາະ. ມື້ນີ້ຊິພາມາໃນປ່າເນາະ ເພາະວ່າປ່າຫາງນາ. ມື້ນີ້ຊິພາໄປຫາມອນ ມອນນ້ອຍ ບ້ານຂ້ອຍເອີ້ນມອນນ້ອຍເນາະ ວ່າມັນຊິເປັນຕົ້ນແນວໃດເນາະ. ເຮົາມາເບິ່ງກັນໄດ້ເລີຍເນາະ ໄປຫາໄດ້ເລີຍ ຕາມມາເລີຍ ຕາມມາເລີຍ. ໂອ້ ພໍແລ້ວ ພໍແລ້ວ. ນີ້ເນາະ ນີ້ເພິ່ນເອີ້ນວ່າມອນນ້ອຍ ທີ່ເຮົາຊິເອົາໄປເຮັດວຸ້ນກິນມື້ແລງເນາະ. ແລະ ວິທີການເຮັດວຸ້ນຊິເປັນແນວໃດນັ້ນ ຕິດຕາມເບິ່ງ ຕິດຕາມເບິ່ງຕອນແລງເນາະ ຊິເຮັດວ່າ ແລ້ວກໍຄວາມແຊບມັນຊິເປັນແບບໃດເນາະ. ອັນນີ້ຄືຕົ້ນມອນນ້ອຍ. ໂອ້ຍ ຂ້ອຍບໍ່ວ່າງມືຂ້ອຍນະ. ເຫັນແລ້ວເນາະ ເຫັນແລ້ວ ມອນນ້ອຍນີ້ ເຫັນອີກແລ້ວ. ໂຕນີ້ເຄືອມັນຊິນ້ອຍໜ້ອຍໜຶ່ງເນາະ. ວິທີການເຮັດ ວິທີການເກັບເອົາເນາະ. ຂ້ອຍບໍ່ວ່າງມືຂ້ອຍນະ. ເຫັນແລ້ວເນາະ ເຫັນແລ້ວ ມອນນ້ອຍນີ້ ເຫັນອີກແລ້ວ. ໂຕນີ້ເຄືອມັນຊິນ້ອຍໜ້ອຍໜຶ່ງເນາະ. ວິທີການເຮັດ ວິທີການເກັບເອົາເນາະ. ໂອ້ຍ ເປັນຫວັດແລ້ວເນາະ. ມາເນາະ ມານີ້. ໄດ້ແລ້ວເນາະ. ໄດ້ ເພິ່ນກໍໃສ່ໂຊນເສື້ອເພິ່ນເລີຍໄດ໋. ໃກ້ຊິພໍແລ້ວເນາະ.